ສະບາຍດີພີ່ໆນ້ອງໆເນາະ, ມື້ນີ້ຊິມາອັບເດດຄລິບວິດີໂອພີ່ນ້ອງ ລົງຊ່ອງຢູທູບສົມຫວັງກະເສດບ້ານໆອີກເນາະ. ຊິມາຣີວິວ ຫຼືວ່າມາຖ່າຍວິດີໂອພີ່ນ້ອງ ກ່ຽວກັບການສຽບຍອດໝາກກະໂດພີ່ນ້ອງ ອາໂວຄາໂດເນາະ. ອັນນີ້ເປັນໝາກອາໂວຄາໂດພັນໃຫຍ່ພີ່ນ້ອງ ພັນຍາວເນາະ ພັນໃຫຍ່. ແລ້ວຂ້ອຍຈະເອົາບິດສຽບຍອດ ເອົາຍອດຂອງຕົ້ນນີ້ເນາະ ແລ້ວລົງມາສຽບໃສ່ເບ້ຍເນາະ. ມາເບິ່ງກັນພີ່ນ້ອງ ຂ້ອຍຊິໄປເລືອກຍອດກ່ອນເນາະ. ຍອດ ຂ້ອຍຈະເອົາຍອດໂຕນີ້ພີ່ນ້ອງເນາະ. ນີ້ກຳລັງມີຕາແຕກເນາະ. ຊ່ວງນີ້ເປັນຊ່ວງລະດູການທີ່ວ່າເໝາະສົມກັບການສຽບຍອດເດີພີ່ນ້ອງເດີ. ຖ້າເພື່ອນໆຄົນໃດຢາກເຮັດຢາກທຳພີ່ນ້ອງ ຢາກລອງເນາະ ກະຊ່ວງນີ້ລະພີ່ນ້ອງ. ນີ້ຍອດພີ່ນ້ອງ ຂ້ອຍຈະເລືອກມາແບບນີ້ ມາເບິ່ງກັນພີ່ນ້ອງ ງ່າຍໆເນາະ. ແລ້ວຂ້ອຍຈະມາສຽບໃສ່ຕົ້ນນີ້ພີ່ນ້ອງເນາະ. ເບິ່ງກັນເລີຍພີ່ນ້ອງ. ແລ້ວຂ້ອຍຈະຕັດອອກ ຕັດຍອດຖິ້ມເນາະ. ຕັດອອກແລ້ວແບບນີ້ພີ່ນ້ອງ ແລ້ວເຮົາກະຜ່າເນາະ. ງ່າຍໆເດີພີ່ນ້ອງ ຊິມາເຮັດໃຫ້ເບິ່ງໃຫ້ຊົມເນາະ. ຜ່າໃຫ້ເຄິ່ງກາງເດີພີ່ນ້ອງ ນີ້ບໍ່ເຄິ່ງປານໃດ ແລ້ວເຮົາຈະຜ່າໃໝ່. ແຕ່ວ່າຄັດເຕີແນະນຳໃຫ້ໃສ່ດ້າມເດີພີ່ນ້ອງເດີ. ອັນນີ້ຂ້ອຍຊິບໍ່ໄດ້ໃສ່ ເພາະວ່າເຮັດບໍ່ຫຼາຍພີ່ນ້ອງ ເຮັດໃຫ້ເບິ່ງແຄ່ຕົ້ນດຽວເນາະ. ຜ່າລົງປະມານສາມຫຸນພີ່ນ້ອງເນາະ ສາມຫຸນ. ແລ້ວເຮົາກໍເອົາຍອດພັນທີ່ເຮົາຕຽມມາເນາະ ປາດແບບດິ້ມ. ຊ່ວງນີ້ເປັນຊ່ວງປາຍຝົນໜ້າໜາວພີ່ນ້ອງ ຖືວ່າເໝາະໃນການສຽບຍອດພັນໄມ້ຕ່າງໆເນາະ. ໃນຊ່ວງເວລາທີ່ເຮົາສຽບຍອດນີ້ພີ່ນ້ອງ ແຕ່ເຮົາບໍ່ໃຫ້ໃສ່ຝຸ່ນປຸ໋ຍຕ່າງໆເດີພີ່ນ້ອງເດີ ມັນຈະເຮັດໃຫ້ເຂັ້ມໂພດພີ່ນ້ອງ. ຖ້າເຮົາຢາກສຽບຍອດນີ້ ເຮົາຕ້ອງມາບຳລຸງເຂົາໄວ້ເນາະ ໃຫ້ເຂົາຕົ້ນງາມກ່ອນເນາະ ເຮົາຈັ່ງມາສຽບພີ່ນ້ອງ. ແບບນີ້ພີ່ນ້ອງ ງ່າຍໆພີ່ນ້ອງເນາະ ເອົາມາໃຫ້ເບິ່ງໃຫ້ຊົມເນາະ. ຫຼັງຈາກໄດ້ແນວນັ້ນແລ້ວພີ່ນ້ອງ ເຮົາກໍມາສຽບເຂົ້າແລ້ວເນາະ ສຽບໃຫ້ຂ້າງໃດຂ້າງໜຶ່ງເຂົາຕິດກັນເນາະພີ່ນ້ອງເນາະ. ປະມານນີ້ ແລ້ວເຮົາກໍເອົາສະກອດພີ່ນ້ອງ ສະກອດທີ່ເຮົາຕຽມມາເນາະ ເປັນສະກອດຂ້ຽນຖ້ວຍພີ່ນ້ອງ ສະກອດແພັກຈານເນາະ. ແບບນີ້ພີ່ນ້ອງ ແລ້ວເຮົາກໍຂ້ຽນເນາະ ຂ້ຽນບ່ອນທີ່ຜ່າເຮົາສຽບນີ້ເນາະ. ຂ້ຽນໃຫ້ແໜ້ນໆ ພີ່ນ້ອງເນາະ ຂ້ຽນຈາກລຸ່ມຂຶ້ນເທິງ. ແລ້ວເຮົາກໍຈະຂ້ຽນເບິດເລີຍເນາະພີ່ນ້ອງເນາະ. ເວັ້ນບ່ອນຕາເຂົາໄວ້ເດີພີ່ນ້ອງເດີ ເພາະວ່າຕາໂຕນີ້ຈະເປັນຕາທີ່ວ່າເຂົາຈະໄດ້ອອກດອກພີ່ນ້ອງເນາະ ເວັ້ນໄວ້ໜ້ອຍໜຶ່ງ. ມາປ່ຽນເຂົ້າຫົວຄືນ ແລ້ວກໍມາເຂົ້າສູ່ບ່ອນເຮົາສຽບພີ່ນ້ອງ. ປ່ຽນຫຼາຍລອບກໍໄດ້ເນາະພີ່ນ້ອງເນາະ. ສ່ຳວ່າເຮົາໝັ້ນໃຈວ່າເຂົາແໜ້ນເນາະ ແລ້ວກໍຈະເອົາມາມັດອີກເນາະ ຢ້ານມັນບໍ່ແໜ້ນ. ປ່ຽນແບບລໍຊໍເນາະ ຕົວນີ້ເນາະ. ນີ້ລະພີ່ນ້ອງ ສຽບໝາກກະໂດ ສຽບຍອດ ປ່ຽນສາຍພັນໃໝ່ພີ່ນ້ອງ. ສະກອດນີ້ບໍ່ຢາກດີປານໃດພີ່ນ້ອງ ສະກອດຈານ. ອ້າວ ຖືວ່າໂອເຄພີ່ນ້ອງ. ໂອເຄພີ່ນ້ອງເນາະ ກໍຖືວ່າປະມານນີ້ພີ່ນ້ອງໄດ້. ບາດນີ້ເຮົາກໍເອົາຖົງຢາງພີ່ນ້ອງ ຖ້າມີເອົາຖົງຢາງນ້ອຍໆກໍໄດ້ເນາະ ສ່ຳເຄິ່ງໜຶ່ງ. ອັນນີ້ບໍ່ມີເນາະ ເອົາຕົວນີ້ ແລ້ວບໍ່ໃຫ້ຖົງຢາງນີ້ຮອດຍອດຂອງເຂົາເນາະ ໃຫ້ມັນເຫຼືອປະມານນິ້ວໜຶ່ງ. ຖ້າຖົງມັນໃຫຍ່ພີ່ນ້ອງ ເຮົາກໍກ່ຽວເຂົ້າແບບນີ້ເດີ. ເອົາມາບອກກັນພີ່ນ້ອງ ມາຝາກກັນກ່ອນ. ພໍດີເບິດ ສະກອດພໍດີເນາະ. ຕົວນີ້ມັດໃຫ້ແໜ້ນເດີພີ່ນ້ອງເດີ ບໍ່ໃຫ້ລົມເຂົ້າ. ກໍຖືວ່າໂອເຄພີ່ນ້ອງເນາະ ໃນການສຽບຍອດໝາກອາໂວຄາໂດພີ່ນ້ອງ. ແລ້ວເຮົາກໍປະໄວ້ແບບນີ້ພີ່ນ້ອງເນາະ ປະໄວ້ຢູ່ກ້ອງຮົ່ມໄມ້ພີ່ນ້ອງ ໃຫ້ມັນມີແດດ ແສງແດດ ແສງສະຫວ່າງແດ່ເນາະ. ອັນນີ້ກໍຖືວ່າເປັນການສຳເລັດພີ່ນ້ອງເນາະ ໃນການສຽບຍອດໝາກອາໂວຄາໂດເນາະ. ເອົາ ຖ້າເພື່ອນໆເຫັນວ່າຄລິບນີ້ມີປະໂຫຍດ ກໍກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ ກົດກະດິ່ງ ກົດຫົວໃຈພີ່ນ້ອງ ເພື່ອຈະບໍ່ໄດ້ພາດຄລິບໃໝ່ໆອີກຕໍ່ໄປພີ່ນ້ອງ. ຂໍກຳລັງໃຈເນາະພີ່ນ້ອງເນາະ ຂໍແຮງບັນດານໃຈໃຫ້ຊ່ອງສົມຫວັງກະເສດບ້ານໆພີ່ນ້ອງເນາະ. ຊ່ອງຍັງບໍ່ທັນຜ່ານເດີພີ່ນ້ອງ ຢູທູບ ບ່ອນຖ່າຍທຳກໍຢູ່ບ້ານນ້ຳຕານພີ່ນ້ອງ ເມືອງປາກຊ່ອງ ແຂວງຈຳປາສັກເນາະພີ່ນ້ອງ ລາວໆ. ລະຊິມາໃຫ້ເບິ່ງຕົ້ນທີ່ສຽບແລ້ວພີ່ນ້ອງ ຕົ້ນທີ່ມັນຕິດແລ້ວເນາະ ນີ້ພີ່ນ້ອງ. ອັນນີ້ເປັນຕົ້ນທີ່ຕິດແລ້ວພີ່ນ້ອງເນາະ ນີ້ ວັນນີ້ ແລ້ວເຂົາຈະງາມພີ່ນ້ອງເນາະ ນີ້ ຈະມີສອງສາມຕົ້ນພີ່ນ້ອງ ແຕ່ວ່າເອົາມາໃຫ້ເບິ່ງຕົ້ນດຽວເນາະ ເພາະວ່າຍໍຂຶ້ນພີ່ນ້ອງ ຖົງໃຫຍ່ພີ່ນ້ອງ ນີ້ ນີ້ ຕິດແລ້ວພີ່ນ້ອງ ແຕ່ວ່າຖົງຢາງບໍ່ທັນໄດ້ແກະອອກ ຢາກແກະອອກກໍໄດ້ເນາະພີ່ນ້ອງເນາະ ບໍ່ເປັນຫຍັງ ເພາະວ່າມັນຕິດອະ. ເອົາ ຄລິບນີ້ກໍຊິມີເທົ່ານີ້ພີ່ນ້ອງ ຂໍຂອບອົກຂອບໃຈຫຼາຍໆ ທີ່ເຂົ້າຕິດຕາມຢ້ຽມຊົມພີ່ນ້ອງ. ຂໍຂອບໃຈພີ່ນ້ອງ.